ບໍລິສັດລາວຄວາລິຕີ ໄດ້ມອບໃບຢັ້ງຢືນສີມືແຮງງານໃຫ້ແກ່ຊ່າງຖັກວິກຜົມລະດັບ 1 ແລະ ນັກຝຶກອົບຮົມຈຳນວນ 107 ຄົນ ພາຍຫຼັງທີ່ໄດ້ສຳເລັດການຝຶກອົບຮົມເປັນເວລາ 1 ເດືອນ. ພິທີມອບຮັບໃບຢັ້ງຢືນດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ມິຖຸນາ 2026 ໂດຍການເຂົ້າຮ່ວມ ແລະ ມອບຂອງທ່ານ ບຸນຍົງ ແກ້ວບົວພັນ ຮອງຫົວໜ້າສະຖາບັນພັດທະນາສີມືແຮງງານ ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍມີທ່ານ ຈຸນທາ ເສກະວະ ຜູ້ບໍລິຫານບໍລິສັດລາວຄວາລິຕີ, ຄູຝຶກ, ນັກສຳມະນາກອນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ບໍລິສັດລາວຄວາລິຕີ ເປັນບໍລິສັດທີ່ມາຈາກປະເທດຍີ່ປຸ່ນ, ເຮັດວຽກກ່ຽວກັບຫັດຖະກຳຖັກແສ່ວເສັ້ນຜົມໃຫ້ເປັນວິກຜົມ, ເຊິ່ງໄດ້ຮ່ວມມືກັບສະຖາບັນພັດທະນາສີມືແຮງງານ. ໂຄງການນີ້ໄດ້ມີເງື່ອນໄຂ ແລະ ນະໂຍບາຍຮັບເພດຍິງທີ່ມີອາຍຸ 16 ຫາ 28 ປີ, ບໍ່ຈຳກັດການສຶກສາ, ບໍ່ຮັບເພດຊາຍ. ໄລຍະການຝຶກແມ່ນໄລຍະ 1 ເດືອນ, ມີອຸປະກອນການຝຶກຮຽນຟຣີ, ມີເບ້ຍລ້ຽງໃຫ້ 2 ລ້ານກີບ, ມີຫໍພັກ ພ້ອມດ້ວຍອຸປະກອນເຄື່ອງໃຊ້ທີ່ຈຳເປັນອື່ນໆ. ເມື່ອຈົບການຝຶກຮຽນ, ໂຄງການຈະໄດ້ສົ່ງເຂົ້າເຮັດວຽກຢູ່ບໍລິສັດລາວຄວາລິຕີ ແລະ ມີເງິນເດືອນພື້ນຖານ 4 ລ້ານກີບ. ນອກນັ້ນກໍຍັງມີເງິນຜະລິດ, ເງິນປີການ ແລະ ປະກັນສັງຄົມເມື່ອເວລາເຈັບເປັນ, ເກີດລູກ. ຖ້າຫາກວ່າເຮັດວຽກ 5 ປີຂຶ້ນໄປ ຈະໄດ້ຮັບເງິນບຳນານຕະຫຼອດຊີວິດ ແລະ ລ້ຽງເຂົ້າຟຣີສາມຄາບ. ສຳລັບຊ່າງຖັກວິກຜົມທີ່ສຳເລັດການຝຶກອົບຮົມໃນຄັ້ງນີ້ມີຈຳນວນ 107 ຄົນ.